ສະບາຍດີ, ຄລິບນີ້ຂ້ອຍກໍຈະມາຣີວິວລົດຮອນໄດຕາຂຽນເນາະ, ຕ້ອງການຂາຍອອກເນາະ, ລາຄາກັນເອງເນາະ. ນີ້ກໍເປັນສະພາບພາຍນອກມັນເນາະ, ສະພາບທາງນອກ ສີກໍຍັງງາມຢູ່ເນາະ, ສີປະມານ95%ເນາະ. ລົດຢູ່ອຸດົມໄຊເດີ. ສົນໃຈກໍທັກມາໄດ້ເນາະ. ນີ້ກໍເປັນສະພາບທາງໜ້າເນາະ, ປ້າຍຄຳແພງນະຄອນເນາະ. ນີ້ກໍສະພາບສີເນາະ, ທາງນອກເບື້ອງຂວາມັນເນາະ. ສີປະມານ95%ເດີ. ນີ້ກໍສະພາບສີເນາະ. ເອກະສານຄົບເນາະລົດນີ້, ຕໍ່ເອກະສານຮອດປີ2028ນີ້ເນາະ, 27 28ນີ້ເນາະ, ປະມານນັ້ນ. ນີ້ກໍຍັງງາມເນາະ. ຮຸນໄດຕາຂຽດສີຟ້າເນາະ, ກໍຖືວ່າຍັງງາມຢູ່ເນາະ, ສີຄືວ່າໃຊ້ໄດ້95%. ສົນໃຈກໍຕິດຕໍ່ທີ່ເບີ 92718638ເນາະ. ອັນນີ້ກໍຈະເປັນສະພາບຊ່ວງລ່າງ, ຊ່ວງລ່າງກໍຖືວ່າຍັງແໜ້ນເນາະ, ຍັງແໜ້ນ ຍັງງາມ ຍັງດີ. ລົດໃຊ້ຢູ່ເຮືອນເນາະ, ໃຊ້ປົກກະຕິເນາະ, ລົດບໍ່ໄດ້ບັນທຸກໜັກ, ບັນທຸກມີແຕ່ຕາງນ້ຳດື່ມເນາະ, ໄປ ເວລານ້ຳດື່ມຢູ່ເຮືອນໝົດກໍໄປຕາງນ້ຳດື່ມ ຫຼືວ່າຕາງນີ້ຕາງນັ້ນເນາະ, ບໍ່ໄດ້ຕາງສິ່ງທີ່ໜັກ. ຍັງງາມຢູ່ເນາະ, ສົນໃຈກະທັກໄດ້ເດີ, ໂທກໍໄດ້ເນາະ, ແອັບກໍໄດ້ ທີ່ເບີ 92718638ເນາະ. ອັນນີ້ກໍຊ່ວງລ່າງເນາະ, ຈັກກໍຍັງງາມດີ. ອັນນີ້ກໍເປັນເກຍກະປຸກມັນເນາະ. ຊິໃຫ້ເບິ່ງທາງໃນມັນເນາະ, ສະພາບທາງໃນມັນກໍຍັງງາມຢູ່. ແຜ່ນອັນນີ້ກໍບໍ່ໄດ້ໂດກບໍ່ໄດ້ຫຍັງເນາະ. ອັນນີ້ກໍຈະເປັນສະພາບທາງໃນລົດເນາະ, ກໍຍັງງາມ. ເອກະສານຮ້ອຍເນາະ. ນີ້ກໍຈະເປັນຫ້ອງແຄັບມັນເນາະ, ຮຸນໄດຕາຂຽດລຸ້ນມີຫ້ອງແຄັບເນາະ, ແລ້ວກໍເຈັດຂໍ້ເນາະ, ເຈັດຂໍ້ ມີຫ້ອງແຄັບເດີ. ສະພາບທາງໃນກໍຖືວ່າຍັງງາມ. ຊື້ໄປເນາະ ຂີ່ໄດ້ເລີຍເນາະ, ບໍ່ຖ້າແປງນີ້ແປງນັ້ນລະ, ມີແຕ່ຊື້ມາແລ້ວກໍຂີ່ເລີຍ, ບໍ່ຖ້າເຊັກເນາະ. ສະຕາດ.